ການນຳຂັ້ນສູງແຂວງສະຫວັນນະເຂດ ແລະ ປະຊາຊົນຊາວນະຄອນໄກສອນພົມວິຫານ ຕື່ນຕົວອອກໄປໃຊ້ສິດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ດ້ວຍບັນຍາກາດທີ່ຄຶກຄື້ນ. ໃນວັນທີ 22 ກຸມພາ 2026 ແຂວງສະຫວັນນະເຂດໄດ້ຈັດພິທີດຳເນີນການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢ່າງເປັນທາງການ, ໂດຍມີຜູ້ທີ່ມີສິດປ່ອນບັດເລືອກຕັ້ງເຂົ້າຮ່ວມເປັນຂະບວນຫຼວງຫຼາຍ, ເຮັດໃຫ້ບັນຍາກາດການດຳເນີນການປ່ອນບັດເລືອກຕັ້ງຊຸດນີ້ມີຄວາມຟົດຟື້ນ, ຄຶກຄື້ນ, ສົມກັບເປັນບຸນປາງໃຫຍ່ຂອງພັກຂອງຊາດ, ກໍຄືຂອງທົ່ວປວງຊົນ. ສ່ວນບັນຍາກາດການປ່ອນບັດຢູ່ຈຸດວັດສຸນັນທາ ນະຄອນໄກສອນພົມວິຫານ ແມ່ນພວມກຳລັງດຳເນີນໄປດ້ວຍບັນຍາກາດຄຶກຄື້ນດີ, ເປັນລະບົບລະບຽບ ແລະ ມີມວນຊົນຫຼັ່ງໄຫຼມາປ່ອນບັດເລືອກຕັ້ງ ເລີ່ມແຕ່ເວລາ 7 ໂມງເຊົ້າຢ່າງຫຼວງຫຼາຍ. ໃນພິທີຄັ້ງນີ້ແມ່ນໄດ້ກ່າວເປີດຜ່ານລະບຽບການ ແລະ ຂັ້ນຕອນໃນການປ່ອນບັດ ໂດຍການເຂົ້າຮ່ວມຂອງທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງສະຫວັນນະເຂດ, ທ່ານ ຄຳຜຸຍ ສີບຸນເຮືອງ ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ວາລິຍະ ສີຈັນທອງທິບ ກຳມະການປະຈຳພັກແຂວງ, ເລຂາພັກນະຄອນໄກສອນພົມວິຫານ, ພ້ອມດ້ວຍການນຳຂັ້ນນະຄອນ, ອຳນາດການປົກຄອງບ້ານ ແລະ ປະຊາຊົນຜູ້ທີ່ມີອາຍຸ 18 ປີຂຶ້ນໄປ. ທົ່ວນະຄອນໄກສອນພົມວິຫານມີ 67 ບ້ານ, ມີພົນລະເມືອງທັງໝົດ 135,383 ຄົນ, ຍິງ 67,233 ຄົນ, ເຊິ່ງມີຈຳນວນຜູ້ມີສິດທັງໝົດ 100,746 ຄົນ, ຍິງ 51,067 ຄົນ, ຜູ້ມີໜ້າຕົວຈິງ 76,769 ຄົນ, ຍິງ 40,250 ຄົນ. ມີ 75 ໜ່ວຍປ່ອນບັດ. ສຳລັບທົ່ວແຂວງສະຫວັນນະເຂດ ມີພົນລະເມືອງທັງໝົດ 1,117,799 ຄົນ, ຍິງ 555,896 ຄົນ, ຜູ້ມີສິດປ່ອນບັດເລືອກຕັ້ງທັງໝົດຕາມສຳມະໂນຄົວມີ 728,785 ຄົນ, ຍິງ 369,703 ຄົນ. ໃນນີ້ຜູ້ມີສິດປ່ອນບັດໃນບ້ານຂອງຕົນຕາມສຳມະໂນຄົວ 723,129 ຄົນ, ຍິງ 367,702 ຄົນ. ຜູ້ມີສິດເລືອກຕັ້ງຢູ່ທ້ອງຖິ່ນອື່ນ 46,882 ຄົນ, ຍິງ 21,117 ຄົນ ແລະ ຜູ້ໄປເຮັດວຽກຢູ່ຕ່າງປະເທດຈຳນວນ 126,084 ຄົນ, ຍິງ 67,838 ຄົນ. ມີໜ່ວຍປ່ອນບັດທັງໝົດ 889 ໜ່ວຍ, ໃນນີ້ມີໜ່ວຍປ່ອນບັດເຄື່ອນທີ່ເກົ້າໜ່ວຍ. ພາຍຫຼັງແຕ່ລະໜ່ວຍໄດ້ເປີດການປ່ອນບັດເລືອກຕັ້ງນັບແຕ່ເວລາ 7 ໂມງເຊົ້າຈົນເຖິງເວລາ 17 ໂມງ ຈຶ່ງຈະໄດ້ປິດການປ່ອນບັດເລືອກຕັ້ງ. ເຊັ່ນດຽວກັນກັບໜ່ວຍປ່ອນບັດວັດສຸນັນທາ, ຜູ້ມີສິດປ່ອນບັດເລືອກຕັ້ງທັງໝົດ 1,015 ຄົນ, ຍິງ 454 ຄົນ. ບັນຍາກາດການປ່ອນບັດມວນຊົນກໍໄດ້ເຂົ້າຮ່ວມຢ່າງເປັນຂະບວນຟົດຟື້ນກວ້າງຂວາງ. ຕອນເຊົ້າຂອງວັນດຽວກັນ, ຄະນະຮັບຜິດຊອບໜ່ວຍບັດໃນແຕ່ລະໜ່ວຍ, ໂດຍສະເພາະເທດສະບານເມືອງ, ກໍໄດ້ມີການປະຊາສຳພັນເຊີນຊວນບັນດາພໍ່ແມ່ພີ່ນ້ອງຜູ້ມີສິດເລືອກຕັ້ງຜ່ານລະບົບໂທລະໂຄ່ງ, ຮ່ວມແຮງຮ່ວມໃຈມາໃຊ້ສິດຕາມການເກັບກຳຂໍ້ມູນ ແລະ ອອກໃບຢັ້ງຢືນເພື່ອຮັບປະກັນໃຫ້ 400 ສ່ວນຮ້ອຍ. ເນີສັກ ແສງສະຫວັນ ເລຂາໜ່ວຍພັກນາຍບ້ານລັດຕະນາລັງສີເໜືອ ເປັນຄະນະກຳມະການປ່ອນບັດເລືອກຕັ້ງໜ່ວຍທີ 4 ບ້ານລັດຕະນາລັງສີເໜືອ ໄກສອນ ພົມວິຫານເນາະ. ບັນຍາກາດໃນມື້ນີ້ເນາະ ພວກເຮົາໄດ້ເປີດການປ່ອນບັດຕັ້ງແຕ່ເວລາ 7 ໂມງເຊົ້າເນາະ ເປັນຕົ້ນມາ ແລ້ວກະຖືວ່າປະຊາຊົນ ພາຍຫຼັງການນຳທີ່ວ່າມາຈາກນະຄອນຫຼວງ ເພິ່ນໄດ້ປ່ອນບັດແລ້ວເນາະ ສຳເລັດແລ້ວ ກະມີປະຊາຊົນ ພໍ່ແມ່ປະຊາຊົນອາຍຸ 18 ປີ ທີ່ມີສິດເລືອກຕັ້ງ ເຂົ້າມາປ່ອນບັດເລືອກຕັ້ງໃນໜ່ວຍຂອງພວກເຮົາຢ່າງຄັບຄາໜາແໜ້ນເນາະ ຢ່າງເປັນຂະບວນຟົດຟື້ນ ແລະກະເປັນລະບຽບເນາະ ເປັນລະບຽບຮຽບຮ້ອຍດີເນາະ. ນອກຈາກນັ້ນເນາະ ກ່ອນຈະມີການປ່ອນບັດເລືອກຕັ້ງນີ້ ພວກຂ້າພະເຈົ້າກໍໄດ້ເຮັດໜ້າທີ່ກະກຽມ ເພື່ອຈະເຮັດກອງປະຊຸມປ່ອນບັດເລືອກຕັ້ງຄັ້ງນີ້ເນາະ ຕັ້ງແຕ່ມື້ລົງເກັບກຳສະຖິຕິຈຳນວນຄົນອາຍຸ 18 ປີຂຶ້ນເມືອເນາະ ໃຫ້ມາໃຊ້ສິດປ່ອນບັດຂອງຕົນເນາະ ເພື່ອຊອກຫາຜູ້ແທນເຂົ້າໄປຕາງໜ້າໃຫ້ພໍ່ແມ່ປະຊາຊົນ ຕາງໜ້າໃຫ້ຕົນເອງເນາະ ຢູ່ໃນສະພາເນາະ. ຜູ້ມີສິດປ່ອນບັດຂອງໜ່ວຍຂອງພວກເຮົາໃນມື້ນີ້ກໍຖືວ່າມີຢູ່ 993 ຄົນ ແລະກະຍິງ 9902 ຄົນ. ເຈົ້າຊື່ ສາຍສະໝອນ ສົມບັດ ນາຍບ້ານ ບ້ານສົມໃຕ້ ເປັນຫົວໜ້າໜ່ວຍເນາະ ໜ່ວຍເລືອກຕັ້ງ ສສຊ ຊຸດທີ 10 ຄັ້ງທີ 10 ເນາະ ແລ້ວກະ ສສຂ ຄັ້ງທີ 5 ຊຸດທີ 5 ນີ້ ເປັນໜ່ວຍທີ 18 ຂອງນະຄອນໄກສອນ ພົມວິຫານຂອງເຮົາ. ບັນຍາກາດມື້ນີ້ປາກົດວ່າມີບັນຍາກາດຄຶກຄື້ນ ພໍ່ແມ່ປະຊາຊົນມາໃຊ້ສິດໃຊ້ສຽງຫຼາຍ ຄາດວ່າໄດ້ 100 ເປີເຊັນພຸ້ນແຫຼະ ໄດ້ 100 ເປີເຊັນ. ປົກກະຕິຫັ້ນ ເວລາທາງການເພິ່ນແຈ້ງມາວ່າ 7 ໂມງ ແຕ່ວ່າພວກເຮົາຫັ້ນເລີ່ມເປີດພິທີໃຫ້ 7 ໂມງກະກາຍໜ້ອຍໜຶ່ງນະ ປະມານ 10 ນາທີແຫຼະ ເພື່ອຖ້າພໍ່ແມ່ປະຊາຊົນ. ຢູ່ໜ່ວຍທີ 18 ຂອງພວກເຮົານີ້ ຜູ້ມີສິດມາປ່ອນບັດຫັ້ນ 2951 ຄົນ.